ກະສະບາຍດີທຸກຄົນ, ມື້ນີ້ແອດກະຊິມາຕໍ່ກັບເວັບຄລິກໂປຣໄຟລ໌ ຫຼັງຈາກທີ່ເຮົາຫ່າງຫາຍກັນປະມານສອງມື້ນີ້, ແອດກະຊິມາຕໍ່ວິທີການນຳໃຊ້ຂອງແອັບ ຂອງເວັບຄລິກໂປຣໄຟລ໌. ຫຼັງຈາກທີ່ເຮົາສະໝັກແລ້ວ ແລ້ວ ສະໝັກແລ້ວ ແລ້ວເຂົ້າສູ່ລະບົບແລ້ວ ໃຫ້ເຮົາມາສັງເກດທີ່ອະນຸມານ. ແອດກະຊິມາອະທິບາຍໜ້າເວັບນີ້ກ່ອນເນາະ. ໂຕນີ້ແມ່ນການທີ່ເຮົາມາເພີ່ມແບບເຮົາເຕີມເພື່ອໃຫ້ມີກຳລັງຂຸດຫຼາຍຂຶ້ນ, ແຕ່ແອດກະບໍ່ແນະນຳໃຫ້ເຕີມເດີ້ ສຳລັບໃຜທີ່ຍອມຮັບຄວາມສ່ຽງບໍ່ໄດ້. ແລ້ວເຮົາເລື່ອນມານີ້ແມ່ນ ເຮົານີ້ກະຊິເບິ່ງວິດີໂອ ເບິ່ງໂຄສະນາເພື່ອຮັບກຳລັງຂຸດ ເພື່ອຮັບເງິນເຂົ້າມາໃນວົງກຳລັງຂຸດເຮົານີ້. ຕົວຢ່າງເດີ ແອດກະຊິມາທົດລອງໃຫ້ເບິ່ງ. ໃຫ້ເຮົາກົດເຂົ້າໄປ ແລ້ວໃຫ້ເຮົາຖ້າເວລານັບຖອຍຫຼັງນີ້ຄົບ. ເວັບນີ້ກະສາມາດຈ່າຍແທ້ເດີ້ ເພາະວ່າແອດກະເຄີຍຖອນເຂົ້າເພຢີແລ້ວ. ກະເວລາຖອນນີ້ກະໃຊ້ເວລາບໍ່ດົນ ປະມານໜຶ່ງມື້ທຳການ ສູງສຸດແມ່ນສາມມື້. ຫຼັງຈາກເຮົາຖ້າເວລາຄົບແລ້ວ ໃຫ້ເຮົາເບິ່ງເວັບຕົວເລກນີ້ ມັນຂຶ້ນເລກຫຍັງ ໃຫ້ເຮົາກົດເລກນັ້ນເລີຍ. ອັນນີ້ 82 ເຮົາກົດເລກ 82 ເລີຍ. ຫຼັງຈາກເຮົາກົດແລ້ວ ໃຫ້ເຮົາກົດກາກະບາດອອກ ແລ້ວກະຣີເຟຣຊ. ເງິນມັນກໍຈະເຂົ້າໃນລວມຍອດ ຍອດລວມໂຕນີ້ເລີຍ. ກະຄັນເວົ້າຜິດກໍຂໍໂທດຂໍອະໄພເດີ້. ແລ້ວໃຫ້ເຮົາ ວິທີຖອນນີ້ໃຫ້ເຮົາກົດອະນຸມານ, ກົດເຂົ້າໄປແລ້ວ ມັນກໍຊິໂຊວິທີຖອນ, ມັນກໍຊິບອກວ່າຂັ້ນຕ່ຳ ຂັ້ນຕ່ຳແມ່ນ 0.1 ໂດລາ. ມັນກໍຊິບອກວ່າເຮົາມີຍອດເງິນເຫຼືອ ປັດຈຸບັນນີ້ເທົ່າໃດ, ຂອງແອດກໍຍັງເຫຼືອ 0.015462 ໂດລາ. ຄັນຮອດອັນຂັ້ນຕ່ຳແລ້ວ ແອດກໍຊິມາຖອນໃຫ້ເບິ່ງເດີ້. ກະບໍ່ມີຫຍັງຫຼາຍ ແອດກະຂໍຕົວລາໄປກ່ອນ.